ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ເຊີນອັນເຂົ້າຕົວເມືອງເດີ ມື້ນີ້ໄປກັບສາວຍິງຈ້າ ສາວຍິງເພິ່ນຍັງຫຼາຍຢູ່ ກຳລັງເດີນທາງໄປອັນຊື້ອາຫານໝູຢູ່ ຫົວອາຫານໝູຢູ່ບ້ານອີ່ຫຍັງແຫຼະເນາະ ສາວເອິນກໍບໍ່ຈັກຊື່ ບ້ານຫຍັງກໍສາວຍິງ? ອັນນີ້ນະ ຂ້ອຍໄປເອົາຫ້າມຢູ່ຕະຫຼາດດົງ ພາກຕະຫຼາດດົງໄປ ພາກຕະຫຼາດດົງໄປທຸກຄົນ ກຳລັງເດີນທາງຈ້າ. ຮ້ອຍ ໂອ້ຍ ຂ້ອຍບໍ່ໄດ້ກິນກາແຟເດີອ້າຍ. ກຳລັງເດີນທາງໄປຈ້າ. ນ້ອງບໍ່ໄດ້ກິນກາແຟເດີຈ້າ. ໄປອັນ ຕະຫຼາດດົງ. ຕະຫຼາດດົງບໍ? ຜູ້ເຮົາກໍໄດ້. ນ້ອງບໍ່ກິນກາແຟເດີ ອ້າຍສົມໃຈ ກາແຟນ້ອງບໍ່ກິນຈ້າ ນ້ອງກິນແຕ່ເອັມຮ້ອຍ. ຂີ່ມາເລື້ອຍໆ ພັດຝົນຕົກພີ່ນ້ອງ ຮອດບ້ານນາແກເດີ ເມືອງສອງຄອນເນາະ ແມ່ນບໍ່ ຫຼືເມືອງຈຳພອນ ສາວຍິງ? ຮະ? ເມືອງຫຍັງເກາະ ເມືອງໄຊພູທອງບໍ? ເມືອງໄຊພູທອງ ເມືອງສອງຄອນນີ້ແຫຼະເນາະ. ມັນຍັງເປັນເມືອງສອງຄອນເດ້ນີ້ ຢູ່ເມືອງສອງຄອນຢູ່ຫວ່າງນີ້. ນີ້ ແນ່ວິດແລ້ວ ຝົນຕົກບ່ອນດຽວ. ຝົນຕົກບໍ່ທົ່ວຟ້າ. ນີ້ ໄປເລື້ອຍໆ ທຸກຄົນ ຍັງບໍ່ທັນຮອດຈຸດໝາຍຈ້າ. ຍັງໄມ່ເຖິງຈຸດໝາຍປາຍທາງເລີຍນະຄະ. ທ້ອງຟ້າກໍງາມໆ ທຸກຄົນ ມາຮອດເຊິ່ງຫັ້ນນະ ຝົນຕົກເນາະ ກາຍບ້ານນັ້ນ ໃກ້ຮອດບ້ານນາແກເນາະ ນີ້ກໍວິດບ້ານນາແກມາແລ້ວ. ອັນນີ້ຮອດທາງແວ່ແລ້ວທຸກຄົນ ເປັນທາງແດງເນາະ ທາງນ້ອຍໆ ບໍ່ກວ້າງປານໃດ ທາງແດງ ລັອກແລກ ລັອກແລກອີກແລ້ວ. ສັ້ນລັອກແລກ ລັອກແລກ. ນີ້ຮອດແລ້ວ. ນີ້ມາຮອດໝ່ອງຊື້ຮຳແລ້ວທຸກຄົນ ນີ້ຄືເປັນຮຳເດີ ເພິ່ນກຳລັງຂົນຂຶ້ນລົດໃຫ້. ປາດ ຮຳເພິ່ນນະຫຼາຍໆ ມີແຕ່ຮຳເດ້. ຫຼາຍໆ ນີ້ກໍຊິເປັນທາງແວ່ເຂົ້າມາເນາະ ເປັນທາງແດງເດີທຸກຄົນ. ລອບໆ ອັນ ເພິ່ນກະໂຮງສີ ເພິ່ນກະຊິມີ ເພິ່ນປູກຕົ້ນໝາກມ່ວງເນາະທຸກຄົນ. ບັນຍາກາດມື້ນີ້ກະ ອ້າວ ທຸກຄົນ ຄືຝົນຊິຕົກນີ້ພີ່ນ້ອງ. ນີ້ບັນຍາກາດລອບໆ ອັນໂຮງສີເນາະ. ເຂົາຊິເມືອປະຂ້ອຍແລ້ວ ເຂົາຊິເມືອປະ ເຂົາຊິເມືອປະຂ້ອຍແລ້ວ. ອັນນີ້ເພິ່ນກຳລັງສ້າງບ້ານພັກເດີທຸກຄົນ ຫຼືຊິເປັນອັນຣີສອດກໍໄດ້ເນາະ ແລ້ວແຕ່ຄົນຊິເອີ້ນ. ລາງຄົນກໍເອີ້ນຣີສອດ ລາງຄົນກໍເອີ້ນບ້ານພັກເນາະ ແຕ່ຝັ່ງລາວຊິເອີ້ນວ່າບ້ານພັກເດີທຸກຄົນ. ກັບແລ້ວທຸກຄົນ ກັບແລ້ວຈ້າພີ່ນ້ອງ. ສະບາຍດີກ້ອງແດ່ສາວຍິງ. ສະບາຍດີທຸກຄົນ. ກັບແລ້ວ ກັບແລ້ວ ມາຊື້ຮຳຈ້າ ຮຳ ສາວຍິງເພິ່ນມາຊື້ຮຳໄປໄວ້ເກືອໝູເພິ່ນເດີທຸກຄົນ. ກັບໄປແລ້ວຍັງຊິໄປ ອັນ ແວ່ຊື້ຫົວອາຫານອີກ ສາວຍິງເພິ່ນວ່າ. ອັນນີ້ນະມາຊື້ຮຳກ່ອນ ແລ້ວຈັ່ງມາຊື້ຫົວອາຫານເພິ່ນວ່າ. ລົດເພິ່ນແກ່ໝາກກ້ວຍໄປຂາຍທຸກຄົນ ເຕັມລົດ ອັນ ຮຸນໄດເນາະ. ຈົກເອົາເຊີນ. ສາວຍິງເພິ່ນຈົກເອົາ. ຂີ່ໄປແຫງເຂົາ ໂອ້ຍ ເຂົາໄລ່ໂດນແລ້ວ. ໄມ່ຢາກເປັນຂະໂມຍນະຈ້າສາວຍິງ. ບັນຍາກາດທ້ອງຟ້າກໍງາມຕາເສຍເຫຼືອເກີນ ຟ້າຫຼັງຝົນສວຍງາມສະເໝີເນາະ ທີ່ເພິ່ນວ່າ. ແມ່ນ. ນີ້ຮອດບ່ອນອັນສາວຍິງເພິ່ນຊື້ອັນຫົວອາຫານແລ້ວທຸກຄົນ. ແຕ່ຫົວອາຫານກໍບໍ່ມີ ໄດ້ແຕ່ສອງສອບນີ້ບໍ່ຈັກ ຫົວອາຫານຫົວນ້ອຍມັນມີແຕ່ແມ່ພັນມັນ. ພາກັນເໝົາລົດແລ້ວ ສາວເອິນກັບສາວຍິງນະ. ໄປນຳກັນໄດ້ ສາວເອິນກັບສາວຍິງນະ ໄປໃກ້ໆ ແລ້ວກະເມົາ. ປວດຫົວບຸບໆ ຢູ່ໃນນີ້ຈັງ ເມົາລົດ ເມົາລົດແລ້ວພີ່ນ້ອງເອີຍ ສາວຍິງບໍ່ໄຫວ. ຈັກເປັນແນວໃດ ເປັນແບບ ສາວເອິນພັດ ອັນ ຈັກແນວໃດ ແມ່ນແບບວ່າປວດຫົວຢູ່ ແຕ່ບໍ່ແຮງປານໃດ ພໍມຸບໆ ຈັກໜ່ອຍ. ອັນນີ້ຊິເປັນບ້ານນາ ອັນ ສົມບູນເດີທຸກຄົນ ບ້ານໂນນສົມບູນເນາະ. ບໍ່ໄຫວ ເອົາອາກາດບ້ານໆ ເມົາແອ ເມົາແອລົດ. ອັນນີ້ຊິເປັນເສັ້ນທາງບ້ານໂນນສົມບູນເດີທຸກຄົນ ເມືອແລ້ວ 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 ເມືອອີ່ຫຼີເດີບັດນີ້. ໂອ້ຍ ວ່າຊັ້ນ ລັອກແລັກ ລັອກແລັກ ມາລົດ ສະເພາະມາລົດ. ແມ່ນ. ມັນເຮັດໃຫ້ເຂົາເຈົ້າບໍ່ຢາກໄປ ໄປທາງໃດກໍຈັກເປັນອີ່ຫຍັງ ໄປກຸງເທບເພິ່ນເຕັກເຊີນເອີຍ ຂ້ອຍນະເພິ່ນຮອດກຸງເທບແລ້ວ ຈົນບໍ່ໄດ້ກິນເຂົ້າມື້ສອງມື້. ເພື່ອຂ້ອຍລົງຮອດກຸງເທບ. ມາບ້ານເຮົານັ້ນແອດ ບັນຍາກາດທົ່ງໄຮ່ທົ່ງນາ ເຂົ້າເຂົາເຈົ້າກໍເຫຼືອງແດ່ ຂຽວແດ່. ເຫຼືອງມັນບໍ່ໄດ້ກ່ຽວຂ້າວ. ໂອເຄເນາະທຸກຄົນ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ແຄ່ໄປຊື້ຮຳ ແລ້ວກໍຫົວອາຫານໝູເນາະ ມາຮອດເຮືອນແລ້ວຕອນນີ້. ຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກັນກົດໄລ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງເພື່ອແຈ້ງເຕືອນເນາະ. ສຳລັບມື້ນີ້ ສະບາຍດີ ແລະ ສະຫວັດດີຈ້າ ບາຍບາຍ. ງົວອັນແມ່ສາວລອຍເພິ່ນລົງໄປກິນຜັກປອດຢູ່ໜອງ ປາດ ລຸຍລົງເລີຍ. ລ້ຽງແບບສຳບາຍ ສຳບາຍເນາະ ຊອມເອົາຊື່ໆ ເພິ່ນລົງລຸຍໄປກິນເລີຍ. ເພິ່ນມັກເນາະ ຜັກປອດນີ້. ແຍກທາງກັນແລ້ວທຸກຄົນ ສາວເອິນກໍອອກນາ ສາວຍິງເພິ່ນກໍໄປລ້ຽງງົວກັບທ້າວເຊນກັບຫຼານເພິ່ນ ທ້າວເຊນກໍບາຍບາຍ ບາຍບາຍຢູ່ ບາຍບາຍເຊນ ບາຍບາຍ ບາຍບາຍ. ໄປລ້ຽງງົວບໍ່? ສາວເອິນກໍຊິຍ່າງອອກນາທຸກຄົນ ແຍກທາງກັນກັບສາວຍິງ.